ວິລະຊົນ ສີທອງ ເກີດເມື່ອວັນທີ 9 ສິງຫາ 1925 ທີ່ບ້ານນາຫອຍປັງ ຕາແສງ ບ້ານໄຮ ເມືອງນາຊາຍທອງ ແຂວງວຽງຈັນ, ປັດຈຸບັນແມ່ນເມືອງສັງທອງ ນະຄອນຫຼວງວຽງຈັນ. ເປັນລູກຂອງພໍ່ຊຽງມີ ແມ່ໂສພາ, ມີນ້ອງຮ່ວມອຸທອນດຽວກັນສອງຄົນຄື ນາງບຸນຮອງ ແລະ ທ້າວກອງສີ. ຕົ້ນປີ 1946 ພວກລ່າເມືອງຂຶ້ນຝຣັ່ງກັບມາຮຸກຮານລາວຄັ້ງທີສອງ, ພວກເຂົາໄດ້ເກັບເກນເອົາປະຊາຊົນຈຳນວນໜຶ່ງໄປເປັນກຸລີສ້າງທາງ, ໃນນັ້ນມີພໍ່ຂອງສະຫາຍ ສີທອງ ລວມຢູ່ນຳ. ເພິ່ນໄດ້ຖືກທຸບຕີທໍລະມານຢ່າງໜັກໜ່ວງ ຈົນເກີດລົ້ມປ່ວຍ ຫຼື ສິ້ນລົມຫາຍໃຈ, ອັນໄດ້ສ້າງຄວາມເຈັບແຄ້ນ ຄຽດຊັງຕໍ່ສັດຕູເພີ່ມທະວີຫຼາຍຍິ່ງຂຶ້ນ. ວັນທີ 8 ມັງກອນ ປີ 1947 ສີທອງພ້ອມດ້ວຍໝູ່ຈຳນວນໜຶ່ງ ໄດ້ຈາກບ້ານນາຫອຍປັງຢ່າງປິດລັບ ເຂົ້າເປັນທະຫານລາວອິດສະຫຼະ ຢູ່ເຂດທີ່ໝັ້ນປ່າຕຶບແຫ່ງໜຶ່ງ. ຕໍ່ມາວັນທີ 24 ເມສາ ປີ 1949 ສີທອງ ເປັນທະຫານສັງກັດຢູ່ກອງເຈົ້າຟ້າງຸ່ມ ແລະ ຖືກບັນລຸຊັບຊ້ອນເຂົ້າໃນກອງກຳລັງປະກອບອາວຸດຢູ່ກອງຮ້ອຍ 10. ຕົ້ນປີ 1950 ໄດ້ຖືກສົ່ງໄປຮຽນການເມືອງ, ການທະຫານ ເພື່ອຮຽນຮູ້ສິລະປະ, ຍຸດທະວິທີການສູ້ຮົບ. ມາຮອດວັນທີ 3 ຫາວັນທີ 17 ກັນຍາ 1950 ຄະນະກອງຮ້ອຍ 10 ໄດ້ມອບໝາຍໜ້າທີ່ໃຫ້ສະຫາຍ ສີທອງ ນຳພານັກຮົບປະສົມລາວ-ຫວຽດນາມ ໝວດທີ 1 ໄປສະກັດກັ້ນຕີສັດຕູຢູ່ເຂດບ້ານນາປໍ ຫຼັກ 52 ເມືອງໂພນໂຮງ ແລະ ສາມາດຍາດໄດ້ໄຊຊະນະ. ຕໍ່ຈາກນັ້ນວັນທີ 18 ກໍລະກົດ 1951 ຄະນະພັກແຂວງວຽງຈັນ ໄດ້ຕົກລົງໃຫ້ສະຫາຍ ສີທອງ ໄປຍົກລະດັບດ້ານການເມືອງ, ການທະຫານຢູ່ ສສ ຫວຽດນາມ ແລະ ສະຫາຍໄດ້ເຂົ້າເປັນສະມາຊິກຊາວໜຸ່ມຕະລຸມບອນໃນວັນທີ 17 ຕຸລາ 1951. ພາຍຫຼັງທີ່ຮຽນຈົບ, ສະຫາຍໄດ້ສືບຕໍ່ການເຄື່ອນໄຫວ, ປະຕິບັດໜ້າທີ່ ແຕ່ຖືກເສຍລັບ. ວົງສະກັດກັ້ນຂອງສັດຕູ, ສະຫາຍ ສີທອງ ໄດ້ຖືກຈັບ. ຕະຫຼອດໄລຍະ 5 ປີ, ສັດຕູໄດ້ໃຊ້ທຸກວິທີທາງເພື່ອສືບສວນ, ສອບສວນ ໂດຍການຊື້ຈ້າງ, ຈອບອອຍ, ປະດັບຊັ້ນ, ປະດັບຍົດ, ທຸບຕີທໍລະມານ. ບາງຄັ້ງພວກເຂົາຍັງເຜົາເຫຼັກສີແດງໆມານາບຂູ່ ແລະ ໄດ້ຖືກຍ້າຍມາຂັງທີ່ຄຸກໃຫຍ່ວຽງຈັນເປັນເວລາ 6 ເດືອນ. ຕໍ່ມາໃນວັນທີ 26 ເມສາ 1953 ສະຫາຍ ສີທອງ ແລະ ນັກໂທດ 12 ຄົນ ກໍໄດ້ພາກັນແຫກຄຸກເອົາຕົວຫຼົບໜີຢ່າງປອດໄພໃນວັນທີ 18 ພຶດສະພາ 1958. ສະຫາຍ ສີທອງ ໄດ້ສ້າງຄອບຄົວກັບນາງປະທຸມມາ ທີ່ເປັນພະນັກງານເກນສານຄົນໜຶ່ງ, ເຄື່ອນໄຫວການເກັບຂ່າວສານ. ໃນໄລຍະຕໍ່ມາ, ສະຫາຍໄດ້ມີພະຍາດຮັກຄົນທຳອິດຊື່ວ່າ ທ້າວສະຫຼອງ ສີທຸມທອງ. ຈາກນັ້ນສະຫາຍກໍໄດ້ຈາກຄອບຄົວ, ເມຍ ແລະ ລູກອ່ອນນ້ອຍ, ສືບຕໍ່ປະຕິບັດຕາມຄວາມຮຽກຮ້ອງຕ້ອງການຂອງປະເທດຊາດລາວ. ມາເຖິງວັນທີ 15 ທັນວາ 1960 ສັດຕູໄດ້ເພີ່ມທະວີການໂຈມຕີຕາມເສັ້ນທາງຈີນາຍໂມ້-ທາດຫຼວງ, ຍຶດຕະຫຼາດເຊົ້າໂພນເຄັງ-ໜອງດ້ວງ. ຕໍ່ສະພາບການດັ່ງກ່າວ, ສະຫາຍ ສີທອງ ໄດ້ຕີລາຄາວ່າຝ່າຍສັດຕູມີກຳລັງອາວຸດຫຼາຍກວ່າສະຫາຍ ສີທອງ, ຈຶ່ງໄດ້ອອກຄຳສັ່ງໃຫ້ອ້າຍນ້ອງຖອຍມາຈັງທ່າຢູ່ບໍລິເວນຫໍພະແກ້ວ ແລະ ວັດສີສະເກດ, ໂດຍພວກສັດຕູໄດ້ໃຊ້ປືນກົນໜັກຢູ່ເທິງລົດຕັ້ງຍິງສຸມໃສ່. ສະຫາຍ ສີທອງ ໄດ້ຖືກບາດເຈັບສາຫັດ, ຂາຫັກທັງສອງເບື້ອງ. ລົດຕັ້ງຂອງສັດຕູໄດ້ມຸ່ງໜ້າເພື່ອຈັບເອົາສະຫາຍທັງເປັນ, ແຕ່ສະຫາຍໄດ້ໃຊ້ລະເບີດສາມລູກແກວ່ງໃສ່ຕີນລົດຕັ້ງຂອງສັດຕູແຕກ ແລະ ໃຊ້ໝາກແຕກລູກສຸດທ້າຍເສຍສະຫຼະຊີວິດຢ່າງພິລະອາດຫານ, ດັບສູນສັດຕູຕາຍສາມຄາທີ່ຢູ່ສະໝໍລະພູມໜ້າຫໍພະແກ້ວ. ວັນທີ 4 ພຶດສະພາ ປີ 1979 ກອງປະຊຸມນັກຮົບແຂ່ງຂັນຄັ້ງທີ 2 ໄດ້ໄຂຂຶ້ນທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ເພື່ອຕອບສະໜອງຄຸນງາມຄວາມດີ, ຄວາມດີນ້ຳໃຈອັນບໍ່ຍອມຈຳນົນຂອງສະຫາຍ ສີທອງ ຕະຫຼອດໄລຍະເຂົ້າຮ່ວມປະຕິວັດ, ເພື່ອນນັກຮົບ ແລະ ປະຊາຊົນບັນດາເຜົ່າ. ລັດຖະບານ ສປປ ລາວ ໄດ້ມອບນາມຍົດວິລະຊົນ ສີທອງແຫ່ງຊາດ ພ້ອມຫຼຽນອື່ນໆໃຫ້ສະຫາຍ ສີທອງ ເປັນຕົ້ນຫຼຽນໄຊອິດສະຫຼະຊັ້ນໜຶ່ງ ຈຳນວນໜຶ່ງໜ່ວຍ, ຫຼຽນໄຊພິລະອາດຫານຊັ້ນໜຶ່ງ ຈຳນວນໜຶ່ງໜ່ວຍ, ຫຼຽນໄຊຊະນະເລີດຊັ້ນໜຶ່ງ ຈຳນວນໜຶ່ງໜ່ວຍ, ຫຼຽນກ້າຕ້ານຝຣັ່ງໜຶ່ງໜ່ວຍ, ຫຼຽນກ້າຕ້ານອາເມລິກາໜຶ່ງໜ່ວຍ, ຫຼຽນນັກຮົບແຂ່ງຂັນໜຶ່ງໜ່ວຍ ແລະ ຫຼຽນວິລະຊົນແຫ່ງຊາດໜຶ່ງໜ່ວຍ. ສະຫາຍ ສີທອງ ກຳເນີດໃນຄອບຄົວຊາວໄຮ່ຊາວນາ, ເຊິ່ງເປັນຜູ້ທີ່ມີທັດສະນະໜັກແໜ້ນ, ມີຄວາມສະຫຼຽວສະຫຼາດໃນການນຳພາສູ້ຮົບ ແລະ ສູ້ຮົບມີໄຊ, ຮູ້ຈັກໝູນໃຊ້ກຳລັງປະສານສົມທົບກັບພູມິປະເທດ ເພື່ອດຳເນີນການຕໍ່ສູ້ກັບສັດຕູ, ມີນາມະຈິດ ແລະ ຄວາມເຊື່ອໝັ້ນໜັກແໜ້ນຕໍ່ອຸດົມການປະຕິບັດ, ເຖິງວ່າສະຖານະການຈະຫຍຸ້ງຍາກຄັບຂັນພຽງໃດກໍຕາມ, ຄວາມເດັດດ່ຽວອາດຫານຜ່ານຜ່າໄຊຊະນະ ຊຶ່ງມັນໄດ້ກາຍເປັນອຸທິດຊີວິດອັນອົງອາດກ້າຫານ ແລະ ພຶດຕິກຳອັນລ້ຳເລີດຂອງສະຫາຍໃນພາລະກິດປະຕິບັດ. ພ້ອມກັນນັ້ນ ກໍກາຍເປັນແບບຢ່າງອັນດີງາມ, ເປັນແວ່ນແຍງອັນໃສແຈ້ງໃຫ້ແກ່ພະນັກງານ, ສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ.